ມື້ນີ້ເຮົາກໍມີຄລິບດີໆມາຝາກທຸກຄົນເນາະພີ່ນ້ອງເນາະ ກ່ຽວກັບການໃຊ້ຊີວິດຂອງ deportee ຫຼືວ່າການໃຊ້ຊີວິດຂອງຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດບ້ານເກີດ ວ່າເພິ່ນຈະໃຊ້ຊີວິດຂອງເພິ່ນແບບໃດ ຫຼືວ່າເພິ່ນຈະເລີ່ມ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມີຄລິບດີໆມາຝາກທຸກຄົນເນາະພີ່ນ້ອງເນາະ ກ່ຽວກັບການໃຊ້ຊີວິດຂອງ deportee ຫຼືວ່າການໃຊ້ຊີວິດຂອງຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດບ້ານເກີດ ວ່າເພິ່ນຈະໃຊ້ຊີວິດຂອງເພິ່ນແບບໃດ ຫຼືວ່າເພິ່ນຈະເລີ່ມຕົ້ນຊີວິດໃໝ່ແນວໃດຢູ່ໃນປະເທດລາວ. ກ່ອນອື່ນໝົດເຮົາກໍຕ້ອງຂອບໃຈອ້າຍເພິ່ນເນາະ ທີ່ເພິ່ນໃຫ້ເຮົາ ແຊວິດີໂອຂອງເພິ່ນ. ແມ່ນ. ອັນນີ້ເຮົາກໍໄດ້ຮັບອະນຸຍາດຈາກເພິ່ນແລ້ວ so ເຮົາກໍໄດ້ລົມເພິ່ນຢ່າງດີແລ້ວ ເພິ່ນກໍໄດ້ຮັບ ກໍໂອເຄໃຫ້ເຮົາໃຊ້ເນາະ. ກ່ອນອື່ນເຮົາກໍຊິ thank you Lord for let me use your video clip for share, let everybody know how you begin new life in Laos. So we appreciate that. So who, please follow him on his Facebook right here, Lo Va. So pretty soon he will have the set up for YouTube channel. So pretty soon we'll let everybody know again when his YouTube channel ready. For right now, just follow his Facebook. ເອົາລະ ແມ່ບ້ານຕໍ່ໄປ ເນາະພີ່ນ້ອງ. ອັນນີ້ກໍເປັນຄລິບດີໆ ທີ່ເຮົາຈະເຫັນວ່າການໃຊ້ຊີວິດຂອງເພິ່ນເປັນແບບໃດເນາະ. ແຕ່ວ່າກ່ອນອື່ນເຮົາໄປເບິ່ງຄລິບນີ້ກ່ອນເນາະພີ່ນ້ອງເນາະ. ໄປເບິ່ງ. Hi everyone. I'm one of the first men that got deported to Laos in May. So before we get deported, immigration picked me up and hold me at the detention center for 5 months. They moved me all over the United States. And till the last day in May, they flew us all over the United States for 2 days. It was tough. The third day, we flew from Texas to Honolulu, Guam, and then Laos. And I've been in Laos since May. And when we get to here, they will take us to the camp. From there on, you gotta have a sponsor to come sponsor you out. Now they make it a lot easier for people to come sponsor you. When we get here, it was hard, tough. And I've been in the camp for 2 months before my sponsor came and got me out. So yeah, it's pretty tough out here, but you just gotta adjust to it. So it's pretty good country. They treat us pretty good. It's not bad. So yeah, just letting everybody knows that's how process go. ເປັນແນວໃດພີ່ນ້ອງ ຫຼັງຈາກເຮົາເຫັນຄລິບແລກເນາະ ອັນນີ້ແມ່ນເພິ່ນກໍອອກມາ introduce ເພິ່ນເອງເນາະ ຫຼືວ່າເພິ່ນອອກມາແນະນຳຕົວວ່າເພິ່ນເປັນໜຶ່ງໃນກຸ່ມ 65 ຄົນທີ່ຖືກສົ່ງກັບເມືອຍັງປະເທດລາວ ແມ່ນເພິ່ນຖືກສົ່ງເມືອລຸ້ນດຽວກັບເຄນຄຳ. ແມ່ນ ກຸ່ມຫຼາຍເດ້ 65 ຄົນ ແມ່ນ ກຸ່ມແລກເນາະ ໃນປີ 2025 ເດືອນເມ ທີ່ເຂົາເຈົ້າຖືກສົ່ງໄປ. ແມ່ນ ກຸ່ມນີ້ຖືວ່າເປັນກຸ່ມແລກທີ່ຄິດວ່າແມ່ນກຸ່ມໃຫຍ່ແລ້ວເນາະ ວ່າ 65 ຄົນ ແຕ່ວ່າກຸ່ມທີ່ຮອບໄປຮອບນີ້ ຮອບທີ່ຫາກໍຖືກສົ່ງເມືອໃໝ່ໆໝາດໆນີ້ກໍ 60 ປາຍຄົນຄືກັນເນາະ. ຈຳນວນອາດຈະໄລ່ເລ່ຍກັນ ແຕ່ວ່າເຮົາກໍບໍ່ຮູ້ຈຳນວນທີ່ແນ່ນອນ ແຕ່ວ່າອ້າຍເພິ່ນກໍເຮັດຄລິບວິດີໂອອອກມາແຊໃຫ້ທຸກຄົນໄດ້ເຫັນວ່າ ການໃຊ້ຊີວິດຢູ່ເມືອງລາວນັ້ນມັນບໍ່ຍາກ ແລະ ມັນກໍບໍ່ງ່າຍ ຂໍພຽງແຕ່ວ່າເຮົາມີໃຈສູ້ເນາະ ແລະ ອີກຢ່າງໜຶ່ງເຮົາບໍ່ໄດ້ເປັນຄົນຂີ້ຄ້ານເນາະ ເຮົາດີ້ນລົນເພື່ອຈະເອົາຕົວລອດ. ເຮົາໄປເບິ່ງວ່າການເອົາຕົວລອດຂອງເພິ່ນຢູ່ໃນປະເທດລາວ ຫຼືວ່າຢູ່ໃນບ້ານເກີດຂອງເຮົານັ້ນເປັນແນວໃດ ໄປເບິ່ງຄລິບເລີຍເນາະ. It's Thursday. I'm just hanging out with Tu Ang. Yeah, Tu is from, where you from? Colorado? Yeah, Tu. He from Colorado. Ang is from Sacramento. And then the other deportees is over there. So, yeah, we're just hanging out Thursday evening. We can't go nowhere, so we're just hanging out. All of us over here, where we stay at. Yeah. So we're waiting for our boss to take us to the New Year in like 2 or 3 days when they open up. So yeah, this here go New right here. He just on the phone hanging out. Hey New, say what's up. Yeah. So he's talking one of our friend from US. And here go this guy. He just got here like a couple months ago. Right here. That's Kong. Hey Kong, say hi to everybody. That's Kong right there. He's from Sacramento. Like me, from Sacramento. So yeah, we're just hanging out at the apartments where we stay at. Can't really go anywhere. Just want to say hi everyone. Good morning everyone from Laos. Hanging out with Tu, Kong, and Eng. Early morning, I guess we gonna get some breakfast. Maybe some noodles for breakfast, some pho. Yeah, just hanging out with the crew. All the deportee hanging out early morning. And yeah, no, we got a job, but my boss said we're working next month. So this month they're having a new year. So I guess my boss is gonna take me to one of the Hmong New Year somewhere around here. So just enjoying Laos, guys. All the co-worker right here. Making it a circle so to wipe on the wall. Having lunch, on lunch break. Co-worker, boss, brother-in-law, brother, me. That's what we're having. Lunch. I want to thank Tu for all this food right here too. Thank you Tu for all the food. Eng, co-worker, my co-worker, my boss, Kong and Nu over here. So Tu hook up the food. Yeah, we want to thank Tu for all this food that he got for us. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ເຮົາເຫັນຄລິບໃນການເຮັດວຽກຂອງເພິ່ນ ເຮົາກໍຈະເຫັນຕື່ນເຊົ້າມາເພິ່ນກໍຈະໄປຍ່າງເລາະ ໄປກິນອາຫານເຊົ້າກ່ອນຈະໄປເຮັດວຽກ. ແມ່ນ ເພິ່ນກໍມີໝູ່ ກໍ deportee ໄປລຸ້ນດຽວກັນເນາະ 65 ຄົນ ແລ້ວເພິ່ນກໍມີສາມສີ່ຄົນຍ່າງໄປຕາມໝູ່ບ້ານ ເຂົາເຈົ້າກໍຍ່າງໄປກິນອັນ breakfast. ແມ່ນ. Breakfast ກໍບໍ່ມີຫຍັງ ເຂົາເຈົ້າກໍໄປ ກິນເຂົ້າປຽກ ກິນເຂົ້າປຽກ ກິນເຝີ ກິນເຝີເນາະ ແລ້ວກໍແຕ່ລະມື້ແຕ່ລະເຊົ້າກໍຈະ ຄັນເຂົາເຈົ້າມີເງິນເນາະ ເຂົາເຈົ້າກໍຍ່າງ ຊິອອກຍ່າງໄປ ແມ່ນເນາະ ຫາກິນເຂົ້າ breakfast ແຖວໆນັ້ນລະ. ແມ່ນ ຈາກຄລິບທີ່ເຮົາເບິ່ງເນາະ ມັນເຮັດໃຫ້ເຮົາເຫັນເຖິງຄວາມສາມັກຄີຂອງພີ່ນ້ອງລາວເຮົາເດ້ພີ່ນ້ອງ. ເຂົາເຈົ້າຂຶ້ນຍົນລຳດຽວກັນ ເວລາໄປຮອດລາວແລ້ວ ເຂົາເຈົ້າກໍບໍ່ຖິ້ມກັນເນາະ ເຂົາເຈົ້າຢູ່ນຳກັນຕັ້ງສີ່ຫ້າຄົນພຸ້ນ. ແມ່ນ ໄປເຊົ່າສະຖານທີ່ຢູ່ໝ່ອງດຽວກັນ. ແມ່ນ ແລະ ອີກຢ່າງໜຶ່ງ ເຮົາມີໝູ່ໄປນຳກັນເນາະ ເຖິງແມ່ນວ່າເຂົາເຈົ້າຈະມາຈາກຕ່າງລັດຕ່າງເມືອງ ແລະ ເຂົາເຈົ້າໄປພໍ້ກັນ ຂຶ້ນຍົນລຳດຽວກັນ ແຕ່ເຂົາເຈົ້າກໍບໍ່ຖິ້ມກັນ ເຂົາເຈົ້າຊ່ອຍເຫຼືອຊຶ່ງກັນແລະກັນ ໂດຍທີ່ເຂົາເຈົ້າກໍໄປເຊົ່າບ້ານ ເປັນບ້ານພັກເນາະ ຜູ້ລະຫ້ອງ ຜູ້ລະຫ້ອງ ທີ່ເຂົາເຈົ້າໄປຢູ່ໃກ້ກັນ ແລ້ວກໍໄປເຮັດວຽກບ່ອນດຽວກັນ ແລ້ວກໍເຈົ້ານາຍກໍໃຈດີເນາະ. ເວລາທີ່ເຮົາຈະເຫັນພາບບັນຍາກາດທີ່ເຂົາເຈົ້າໄປເຮັດວຽກ ໂດຍທີ່ເຂົາເຈົ້າກໍເຮັດວຽກກຳມະກອນ ກໍໄປເຮັດ ຖືວ່າແມ່ນຮັບຈ້າງລາຍວັນກໍວ່າແມ່ນເນາະ. ເວລາເຂົາເຈົ້າເບຣກກິນເຂົ້າສວຍ ກໍມາຊຸມກັນເນາະ ເວົ້ານົວຫົວມ່ວນລົມກັນ ເພື່ອ ເປັນກັນເອງເນາະ ເປັນກັນເອງ ມີຫຍັງກໍກິນນຳກັນ. ແມ່ນໆ ຫຼັງຈາກເລີກການແລ້ວລຽບຮ້ອຍ ເມືອບ້ານເຂົາເຈົ້າກໍເຮັດກິນເອງ. ອາຫານເຂົາເຈົ້າເຮັດກໍມີແຕ່ແນວແຊບໆເລີຍພີ່ນ້ອງ ເຂົາເຈົ້າກິນລາບພຸ້ນນະ ລາບປາເດ້ ລາບປາ ຫຼື ລາບເປັດ ມີລາບປາ ລາບເປັດ ແຕ່ແລ້ວແຕ່ລະມື້ທີ່ເຂົາເຈົ້າມີທຶນ. ແມ່ນ ແມ່ນ ຄັນມື້ໃດບໍ່ມີທຶນແລ້ວກໍຢາກກິນແບບທຳມະດາ ກິນແບບ ງ່າຍໆ ສະບາຍໆເນາະ. ມື້ນັ້ນສົງໄສແມ່ນເງິນເດືອນອອກ. ແມ່ນໆ ເນາະ ໄດ້ກິນແຊບ ແລະ ອີກຢ່າງໜຶ່ງ ເຂົາເຈົ້າກໍມີລົດຈັກຄັນໜຶ່ງ. ລາວຊື້ລົດຈັກຄັນໜຶ່ງ. ແມ່ນ ພໍຈະໄດ້ຂີ່ໄປເບິ່ງພາບບັນຍາກາດວ່າສຳຫຼວດວ່າພາຍໃນວຽງຈັນ ຫຼືວ່າພາຍໃນຕົວເມືອງນັ້ນມີຫຍັງແດ່ເນາະ. ລາວກໍໄດ້ໄປຫຼາຍບ່ອນ ໄດ້ເຫັນຫຼາຍບ່ອນ ແຕ່ວ່າສິ່ງສຳຄັນກໍຄືເຮົາໄດ້ເຫັນ ຕັ້ງອົກຕັ້ງໃຈຂອງລາວທີ່ລາວໄປຢູ່ເມືອງລາວເນາະ ໂດຍທີ່ລາວມີຄວາມມານະ ອົດທົນ ໜຶ່ງ ຕ້ອງໃຊ້ຄວາມອົດທົນ. ແມ່ນ. ແລະ ລາວກໍໄປເຮັດວຽກໂດຍທີ່ແບບວ່າ ເຂົາເຈົ້າບໍ່ຕິວ່າວຽກຫຍັງເນາະ ວຽກຫຍັງເພິ່ນກໍເຮັດເນາະ. ອັນນີ້ກໍເປັນແຮງບັນດານໃຈໃຫ້ແກ່ຄົນໃດທີ່ຄິດວ່າມີຄວາມທໍ້ຖອຍ ຫຼືວ່າມີຄວາມນ້ອຍອົກນ້ອຍໃຈວ່າ ໂອ້ ຖືກສົ່ງເມືອປະເທດລາວແລ້ວ ຈະໄປເຮັດອາຊີບຫຍັງ ຊິໄປຢູ່ໃສ ຊິໄປຢູ່ກັບໃຜ ຊິໃຊ້ຈ່າຍແບບໃດໃຫ້ມັນຢູ່ລອດ ວ່າຊັ້ນຊະ. ເຮົາກໍສ່ວນຫຼາຍກໍທຸກຄົນເນາະ ກໍໄປຮຽນຮູ້ຢູ່ພຸ້ນ. ແມ່ນໆ. ເພາະວ່າເຮົາໄປສຳຜັດດ້ວຍຕົວເອງ ເຮົາຈະຮູ້ວ່າເຮົາຊິເອົາຕົວລອດແບບໃດ. ແມ່ນເນາະ ເຮົາກໍເຫັນສະຖານທີ່ພັກເຊົາຂອງເພິ່ນເນາະ ອັນນີ້ກໍເປັນຈຸດເລີ່ມຕົ້ນ ຖືວ່າມັນເປັນບາດກ້າວທີ່ດີ ທີ່ວ່າເພິ່ນເລີ່ມຕົ້ນຈາກສູນກໍວ່າແມ່ນເນາະ. ແມ່ນ. ຕອນເຮົາລົມເພິ່ນ ເພິ່ນກໍລົມຫຼາຍຢ່າງຢູ່ ແຕ່ເຮົາກໍ ເຮົາຮູ້ແຕ່ວ່າຊີວິດມັນຍາກ ແລ້ວກໍວ່າມັນຍາກ ແລ້ວກໍບໍ່ງ່າຍ. ແມ່ນ. ທຸກຄົນກໍຕ້ອງໄດ້ດີ້ນລົນຫາຢູ່ຫາກິນ. ແມ່ນ. ເພາະວ່າອີກຢ່າງໜຶ່ງ ລາວກໍມີພີ່ນ້ອງຊັບພອດລາວເດ້. ແມ່ນ. ຄັນບໍ່ມີພີ່ນ້ອງຊັບພອດລາວ ພີ່ນ້ອງຢູ່ອາເມລິກາຊັບພອດລາວນະ ມັນກໍຍາກພີ່ນ້ອງ. ຕອນນີ້ລາວກໍອາໄສພີ່ນ້ອງລາວຊັບພອດລາວຢູ່. ແມ່ນ. ແລ້ວກໍລາວກໍໄປເຮັດການນຳ. ເຮົາກໍຫວັງວ່າເນາະ ຫວັງວ່າຢາກໃຫ້ເພິ່ນຕັ້ງຊ່ອງຢູທູບຂອງເພິ່ນໄວໆ. ແມ່ນ. ຫຼັງຈາກເພິ່ນຕັ້ງຊ່ອງຢູທູບແລ້ວ ກໍຈະມີຄົນສາມາດເຂົ້າໄປຊັບພອດ ຫຼືວ່າເຂົ້າໄປເບິ່ງຊ່ອງຂອງເພິ່ນຫຼາຍຂຶ້ນ. ແມ່ນ. ມີສະມາຊິກຫຼາຍຂຶ້ນ ໄປ subscribe ຄືວ່າດຽວນີ້ເພິ່ນມີຢູ່ເຟສບຸກຂອງເພິ່ນເນາະ ກໍໄປ follow him ແລ້ວ so that way ລາວກໍມີ earn some income ເນາະ. ແມ່ນ. ທີ່ຈາກອັນນ່າເຟສບຸກ ຄັນເວລາຢູທູບລາວ ແລ້ວກໍພີ່ນ້ອງທຸກຄົນກໍໄປຊັບພອດ deportee ແຕ່ລະຄົນທີ່ເຂົາເຈົ້າມີຢູທູບແຊນແນວ ກໍໄປຊັບພອດເຂົາເຈົ້າທາງນີ້. ແມ່ນ. ເຖິງແມ່ນເຮົາບໍ່ມີເງິນໃຫ້ເພິ່ນກໍຊ່າງ ແຕ່ວ່າເຮົາເປີດວິດີໂອນະ. ແມ່ນ. ບໍ່ສະກິບ ບໍ່ສະກິບອັນນ່າ advertise ເຮົາກໍເບິ່ງໄປເລື້ອຍໆ. ແມ່ນ. ອັນນີ້ເຮົາກໍ ຖືວ່າເປັນການຊ່ອຍໄປໃນຕົວ. ແມ່ນໆໆ ເນາະ ໃຜຢາກຊ່ອຍ ເຮົາກໍຊ່ອຍຕ່າງຫາກກໍໄດ້. ແມ່ນໆ ອັນນີ້ກໍຖືວ່າເປັນການຊັບພອດ ຫຼືວ່າການຊ່ອຍເຫຼືອແບບທາງອ້ອມ ໂດຍທີ່ເຮົາຊ່ອຍເພິ່ນເບິ່ງຄລິບວິດີໂອຂອງເພິ່ນເນາະ. ຊ່ອຍເຫຼືອກັນເຊິ່ງກັນແລະກັນ. ບາງຄົນອາດຈະເຂົ້າໃຈວ່າ ເຮົາໄປເຫັນຄອມເມັນໜຶ່ງທີ່ເຂົາເຈົ້າຄອມເມັນວ່າ ໂອ້ ພວກເຮັດຊ່ອງຢູທູບວິດີໂອຫາກິນນຳ deportee ມັນບໍ່ແມ່ນເນາະພີ່ນ້ອງເນາະ. ອັນນີ້ເຮົາບໍ່ໄດ້ອອກມາແກ້ໂຕ ຫຼືວ່າບໍ່ໄດ້ອອກມາແກ້ໂຕໃຫ້ບັນດາຢູທູບເບີທັງຫຼາຍ. ການທີ່ເຮົາເຮັດກ່ຽວກັບເລື່ອງ deportee ນີ້ ໝາຍຄວາມວ່າ ໜຶ່ງ ເຮົາກໍໄດ້ຊ່ອຍເຫຼືອເຊິ່ງກັນແລະກັນ. ຊ່ອຍເຫຼືອຢູ່ບ່ອນໃດ? ໜຶ່ງວ່າ ຄື deportee ເວລາເຂົາເຈົ້າໃຊ້ຊີວິດປະຈຳວັນ ຫຼືວ່າເຂົາເຈົ້າຕ້ອງການຄວາມຊ່ວຍເຫຼືອ ເຂົາເຈົ້າກໍສາມາດຂໍຄວາມຊ່ວຍເຫຼືອຜ່ານຊ່ອງຢູທູບວິດີໂອໄດ້ເນາະພີ່ນ້ອງເນາະ ຫຼືວ່າຕ້ອງການ ຢາກໃຫ້ ຕ້ອງການຄົນຊັບພອດ ຫຼືວ່າຕ້ອງການອັນໃດອັນໜຶ່ງ ເພື່ອຢາກໃຫ້ເຮົາໄດ້ແຊແບ່ງປັນຂໍ້ມູນ ຊ່ອຍເຫຼືອຄົນໃນຊຸມຊົນ ຫຼືວ່າຊ່ອຍເຫຼືອຄົນໃນສັງຄົມ. ຕົວຢ່າງວ່າສິ່ງທີ່ເຂົາເຈົ້າໄດ້ໄປປະສົບພົບພໍ້ມາ ເຂົາເຈົ້າຢາກມາແບ່ງປັນ ເຂົາເຈົ້າກໍສາມາດອອກມາເລົ່າຜ່ານຊ່ອງຢູທູບວິດີໂອໄດ້ເນາະພີ່ນ້ອງ. ອັນນີ້ນານາຈິດຕັງເນາະພີ່ນ້ອງເນາະ. ອັນນີ້ກໍແລ້ວແຕ່ວ່າຄົນຈະຄິດແນວໃດເນາະພີ່ນ້ອງ. ເພາະວ່າຄືຍົກຕົວຢ່າງວ່າ ຄັນເຂົາເຈົ້າຢາກຕັ້ງຊ່ອງຢູທູບ ເຮົາກະເປັນຢູທູບນຳກັນເນາະ ເຮົາກໍຊ່ອຍເຊິ່ງກັນແລະກັນ. ແມ່ນ. ເຮົາກໍຊ່ອຍຊັບພອດກັນ ຊັບພອດກັນ ຊ່ອຍແບບບອກໃຫ້ຮູ້ເນາະ ອໍ ວ່າ ຄືຕົວຢ່າງວ່າເຄນຄຳ ລາວກໍມີຢູທູບຂອງລາວເນາະ. ແມ່ນ. ທຸກຄົນກໍໄປ follow him ໄປ subscribe him. ແມ່ນ. ຄືວ່າ ບໍ່ວ່າໃຜກໍຊ່າງ deportee ທີ່ຕັ້ງຢູທູບ ຫຼືເຟສບຸກຂອງເຂົາເຈົ້ານະ ໄປກໍ make a comment ໄປກົດໄລກົດແຊໃຫ້ເຂົາເຈົ້າ ນັ້ນເຂົາເຈົ້າກໍມີຜົນລາຍໄດ້ຄືກັນ. ແມ່ນ ແມ່ນເນາະ. ອັນນີ້ເຮົາຊ່ອຍເຫຼືອເຊິ່ງກັນແລະກັນເນາະ. ອັນນີ້ແມ່ນກໍແລ້ວແຕ່ເນາະ ແລ້ວແຕ່ວ່າຄວາມຮູ້ສຶກຂອງແຕ່ລະຄົນ ຫຼືວ່າແນວຄິດຂອງແຕ່ລະຄົນມັນກໍບໍ່ຄືກັນ. ກໍຕ່າງຄົນຕ່າງຄິດ ຫາກແຕ່ວ່າສິ່ງສຳຄັນເຮົາຕ້ອງໃຫ້ກຳລັງໃຈເຊິ່ງກັນແລະກັນ ເພາະວ່າເຮົາເປັນຄົນລາວ ບໍ່ມີໃຜໃຫ້ກຳລັງໃຈເຮົາໄດ້ດີທໍ່ຄົນລາວເຮົານຳກັນເອງ. ແມ່ນ. ຄັນຄົນໃນຊາດຍໍ້ຍັນຊ້ຳເຕີມກັນ ແລະເຮັດໃດເຮົາຊິສາມາດຕັ້ງຕົນຕັ້ງໂຕໄດ້? ເຮົາຊິຫວັງເພິ່ງຄົນຊາດອື່ນມາຊ່ອຍເຮົາໄດ້ຈັ່ງໃດ? ເພາະສະນັ້ນກໍມີ think positive ເນາະ. ແມ່ນ. ຢ່າຊິເບິ່ງທາງລົບ. ເຮົາບໍ່ໄດ້ຊ່ອຍທາງໜຶ່ງ ເຮົາກໍໄດ້ຊ່ອຍທາງໜຶ່ງເນາະ. ແມ່ນຢູ່ ບາງຄົນອາດຈະບໍ່ຊ່ອຍແບບອອກມາເງິນມາຊ່ອຍ ໂອ້ ຂ້ອຍໄປຊ່ອຍຜູ້ນັ້ນຜູ້ນີ້ເດີນະ. ບາງຄົນກໍຈະຊ່ອຍທາງເບື້ອງຫຼັງ. ແມ່ນ. ບາງຄົນເຂົາເຈົ້າກໍອາດບໍ່ຢາກມາໃຫ້ພີ່ນ້ອງເບິ່ງວ່າເຂົາເຈົ້າຊ່ອຍປານໃດເນາະ. ແມ່ນແລ້ວ ເຂົາເຈົ້າຮ້ອງວ່າປິດທອງຫຼັງພະເນາະ. ການຊ່ອຍຄົນບໍ່ຈຳເປັນຕ້ອງອອກມາໂຊວ່າ ໂອ້ ຂ້ອຍຊ່ອຍ. ບາງຄົນບໍ່ຊ່ອຍທາງຕົງກໍຊ່ອຍທາງອ້ອມເນາະພີ່ນ້ອງ. ອັນນີ້ເຮົາກໍຝາກໄວ້ວ່າເຮົາຄວນໃຫ້ກຳລັງໃຈເຊິ່ງກັນແລະກັນ ແລ້ວເຮົາກໍໃຫ້ກຳລັງໃຈຄົນທີ່ເຂົາເຈົ້າໄປເລີ່ມຕົ້ນຊີວິດໃໝ່ຢູ່ທີ່ເມືອງລາວ ໃຫ້ໂອກາດເຊິ່ງກັນແລະກັນ. ຖ້າຫາກວ່າຜູ້ໃດຕ້ອງການຄົນງານ ຫຼືວ່າຢາກໃຫ້ໂອກາດບັນດາ deportee ທີ່ຖືກສົ່ງກັບເມືອຍັງປະເທດລາວ ເພາະວ່າກຸ່ມຄົນທີ່ເຂົາເຈົ້າຖືກສົ່ງເມືອນີ້ ບາງຄົນເຂົາເຈົ້າກໍມີຄວາມຮູ້ ຄວາມສາມາດທີ່ແຕກຕ່າງກັນອອກໄປ. ຖ້າຫາກວ່າໃຜຕ້ອງການຄົນງານ ຫຼືວ່າຢາກໄດ້ຄົນໄປຢູ່ນຳ ຢາກໄດ້ຄົນໄປຊ່ອຍວຽກ ສາມາດຕິດຕໍ່ເຂົ້າມາ ຄອມເມັນເຂົ້າມາທາງຊ່ອງ ອຸນນີເທັກຊັສໄດ້ ຫຼືວ່າ inbox ເຂົ້າມາທາງ direct message ມາທາງ Facebook ກໍໄດ້ເນາະ. ເພາະວ່າທີ່ຜ່ານມາເຮົາກໍຊອກວຽກຊອກງານໃຫ້ຫຼາຍຄົນແຫຼະ. ແມ່ນໆ. ເພາະວ່າບາງຄົນເຂົາເຈົ້າຕ້ອງການຄວາມຊ່ວຍເຫຼືອວ່າ ໂອ້ ຂ້ອຍຢາກໄດ້ໃຫ້ໂອກາດຄົນທີ່ຖືກສົ່ງກັບ ພວກ deportee ຖືກສົ່ງກັບເມືອເມືອງລາວ ຢາກໃຫ້ໂອກາດເຂົາເຈົ້າມີວຽກເຮັດງານທຳ ພວກເຈົ້າສາມາດຕິດຕໍ່ຫາໃຜໄດ້ບໍ່? ເພາະວ່າຂ້ອຍຢາກໄດ້ຄົນງານສອງສາມຄົນ ເຮົາກໍຕິດຕໍ່ໃຫ້ເນາະ. ແມ່ນໆ. ອັນນີ້ແຫຼະຄືຂໍ້ດີ ຄືທີ່ເຮົາອອກມາເຮັດ YouTube ກ່ຽວກັບຄົນ deportee ເນື່ອງຈາກວ່າເຮົາໄດ້ຊ່ອຍເຫຼືອສັງຄົມ ໄດ້ຊ່ອຍເຫຼືອຄົນທີ່ຖືກສົ່ງກັບບໍ່ຫຼາຍກໍໜ້ອຍເນາະ ແລະ ເຮົາກະພະຍາຍາມອອກມາຊ່ອຍເຫຼືອໃຫ້ໄດ້ຫຼາຍທີ່ສຸດເທົ່າທີ່ເຮົາສາມາດເຮັດໄດ້ ບໍ່ວ່າຈະເປັນເລື່ອງເອກະສານບໍ ຫຼືວ່າຕິດຕໍ່ຊອກຫາຄົນເຮັດວຽກບໍ ຊອກຫາພີ່ນ້ອງບໍ ຊອກຫາພີ່ນ້ອງບໍ ອັນນີ້ເນາະ. ອັນນີ້ກະແມ່ນອີກພາກສ່ວນໜຶ່ງທີ່ເຮົາອອກມາຊ່ອຍເຫຼືອ ຖືວ່າແມ່ນເຮົາຊ່ອຍເຫຼືອສັງຄົມບໍ່ຫຼາຍກໍໜ້ອຍເນາະພີ່ນ້ອງເນາະ. ແມ່ນໆ. ຖ້າຫາກວ່າຜູ້ໃດເບິ່ງແລ້ວບໍ່ມັກກໍເລື່ອນໄປຊ່ອງອື່ນ ກໍບໍ່ວ່າກັນເນາະ. ແຕ່ວ່າການຄອມເມັນມາແຕ່ລະເທື່ອ ເຮົາກໍຮັບໄດ້ເນາະວ່າຕ່າງຄົນຕ່າງຄິດ ຫາກແຕ່ວ່າແນວຄິດບາງຢ່າງທີ່ມັນຍໍຫຍັນກັນເນາະ ທີ່ເຮັດໃຫ້ຄົນທີ່ເຂົາເຈົ້າຕັ້ງໃຈທຳຄວາມດີເນາະພີ່ນ້ອງ ແລ້ວມາຍໍຫຍັນກັນ ມັນເຮັດໃຫ້ເສຍຄວາມຮູ້ສຶກ. ແມ່ນ. ເພາະວ່າເຂົາເຈົ້າບໍ່ໄດ້ຮູ້ວ່າຈຸດປະສົງໃນການຄົນອອກມາເຮັດ YouTube ນັ້ນເພື່ອອີ່ຫຍັງ. ແຕ່ລະຄົນມີຈຸດປະສົງທີ່ແຕກຕ່າງກັນ ແຕ່ວ່າຈຸດປະສົງຂອງແຕ່ລະຄົນນັ້ນກໍມຸ່ງໝາຍໄປໃນທາງທີ່ຢາກຊ່ອຍເຫຼືອຄົນລາວເຮົານຳກັນເນາະ. ເພື່ອວ່າຫຍັງ? ເພາະວ່າ ນະຕອນນີ້ຄົນລາວເຮົາປະສົບບັນຫາກ່ຽວກັບເລື່ອງລະບຽບກົດໝາຍທາງຢູ່ສະຫະລັດອາເມລິກາເນາະ ພີ່ນ້ອງເນາະ, ໂດຍທີ່ກົດໝາຍມັນປ່ຽນ, ລັດຖະບານປ່ຽນ, ມັນກະມີສົ່ງຜົນກະທົບໄປຮອດຄົນລາວຢູ່ທາງປະເທດລາວນຳເນາະ. ເພາະສະນັ້ນເຮົາຄົນລາວຄືກັນ ບໍ່ວ່າຢູ່ໃສກໍຮັກແພງເອົາກັນ ຊ່ອຍກັນ. ແມ່ນໆ. ເພາະວ່າບ້ານເມືອງກໍເລື່ອງ ເລື່ອງ ຮ້ອນເນາະ ເລື່ອງເອກະສານ ບ້ານ ມາຢູ່ບ້ານເພິ່ນກໍໄດ້. ແມ່ນ. ອັນນີ້ເຮົາກໍ ເຮົາກໍບໍ່ຮູ້ວ່າເລື່ອງຊິຍາວຮອດໃສເນາະ. ແມ່ນ. ເຮົາກໍໄດ້ຕິດຕາມຂ່າວຂອງພໍ່ຕູ້ນີ້ໄປເລື້ອຍໆ. ແມ່ນ. ບໍ່ຮູ້ວ່າລາວຊິເຮັດຫຍັງຕໍ່ ເຮົາກໍບໍ່ມີໃຜຮູ້. ດຽວນີ້ບໍ່ມີໃຜແບບ ບໍ່ມີໃຜຄາດເດົາໄດ້. ແມ່ນລະ ລະບໍ່ມີໃຜວ່າຊິເຊຟນະ ວ່າເຖິງແມ່ນວ່າເຈົ້າເປັນ US citizen ກໍຊ່າງ ແຕ່ວ່າເຈົ້າບໍ່ໄດ້ເກີດຢູ່ອາເມລິກາເດ້. ແມ່ນໆ. ເພາະວ່າ no one safe ສຳລັບຄົນ ຢ່າລືມ ອົບພະຍົບບໍ ແມ່ນຫຍັງນີ້. ຢ່າລືມວ່າເຮົາເປັນຄົນສັນຊາດອາເມລິກາ ແຕ່ວ່າເຊື້ອຊາດເຮົາ race ເຮົາເນາະ ຍັງຂຽນຄຳວ່າລາວຢູ່ເນາະ ພີ່ນ້ອງ. ອັນນີ້ແມ່ນລາວແບນເນາະ ແບນປະເທດລາວ ແຕ່ວ່າເຮົາກໍເປັນ 50-50. ຖາມວ່າຢ້ານບໍ່? ຢ້ານ ເພາະວ່າ race ຂອງເຮົາເນາະ ແມ່ນຄົນລາວ. ເພາະວ່າລາວບໍ່ມັກ ຕົວຢ່າງໂຊມາເລຍຈັ່ງຊີ້ ລາວບໍ່ມັກຈັ່ງຊີ້ ລາວກໍໄປກວາດລ້າງ ແມ່ນ ອັນປະຊາຊົນໂຊມາເລຍ ເຫັນບໍ່? ເຖິງແມ່ນລາວບໍ່ມັກອັນປະເທດໃດປະເທດໜຶ່ງ ເຂົາເຈົ້າມີສິດ ເຂົາເຈົ້າມີສິດໄປກວາດລ້າງໃຫ້ເບິດ ເຖິງແມ່ນຈະ ນອກຈາກວ່າເຈົ້າເກີດຢູ່ນີ້ ແມ່ນ ເຈົ້າຈຶ່ງຄ່ອຍຊິເຊຟ. ແມ່ນແລ້ວເນາະ. ແມ່ນ. ແຕ່ວ່າທຸກມື້ນີ້ກໍຂໍໃຫ້ທຸກຄົນຢູ່ດ້ວຍຄວາມປອດໄພເນາະ ຢູ່ແບບມີສະຕິ. ເຮົາຖາມວ່າຢ້ານບໍ່? ກໍຢ້ານຢູ່ ແຕ່ວ່າຢ້ານຈົນເຖິງຂັ້ນວ່າແພນິກ ຈົນເຖິງຂັ້ນແບບວ່າວິຕົກກັງວົນຫັ້ນນະ ກໍບໍ່ເຖິງຂັ້ນນັ້ນ ແຕ່ວ່າເຮົາຢ້ານໂດຍທີ່ເຮົາບໍ່ປະໝາດ ແລ້ວກໍແລ້ວກັນເນາະ ແມ່ນໆ ພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ຂໍລາໄປກ່ອນ. ບາຍບາຍ. ບາຍບາຍ.